ມື້ນີ້ກ່ຽວກັບຈະມາຍ້ອມໄໝແບບເປັນໄໝເນາະ ໄປໃສ່ອັນນີ້ແມ່ນຄາເນາະ ຄາທີ່ເຮົາໃຊ້ດັງໄຟເນາະ ເອົາໄປຂູດອອກມາເນາະ. ກ່ອນອື່ນກໍກຽມຖົງໃສ່ ແຕ່ວ່າເຮົາບໍ່ມີ ເຮົາກໍເລີຍເອົາຖົງຕີນມາໃສ່ເນາະ. ແລ້ວຈາກນັ້ນເຮົາກໍຕັກ ຕັກໃສ່ ເຮົາຈະເອົາອັນ ເອົາຄານີ້ໃສ່ໃນຖົງຕີນນີ້ເນາະ ໃສ່ ໃສ່ເນາະ. ເຮົາມັກດຳ ມັກດຳຈັ່ງໃດເຮົາກໍເອົາໃສ່ເນາະ. ຈັບໃສ່ເລີຍເນາະ ໃສ່ພຽງພໍກັບຄວາມຕ້ອງການ. ຖ້າເຮົາຈະຍ້ອມໄໝຫຼາຍກໍໃສ່ຫຼາຍ. ໃສ່ເຂົ້າໄປເລີຍ. ໂຕນີ້ ມື້ນີ້ເຮົາຈະຍ້ອມໄໝຫຼາຍ ຈຳນວນຫຼາຍເນາະ ປະມານໂລປາຍ ໃສ່ຫຼາຍໜ້ອຍໜຶ່ງເນາະ ເພື່ອໃຫ້ນ້ຳເຕົ້າຂ່າທີ່ເຮົາຕົ້ມມັນຈະອອກມາໄດ້ຕາມຄວາມຕ້ອງການທີ່ເຮົາຕ້ອງການເນາະ. ໃສ່ຈຳນວນຫຼາຍແລ້ວເຮົາກໍ ອາດຈະໃສ່ຕື່ມເນາະ ເພາະວ່າມັນຍັງໜ້ອຍຢູ່. ໃສ່ລະດັບນີ້ ໃສ່ພຽງພໍແລ້ວ ເຮົາກໍຈັບເນາະ ເພື່ອບໍ່ໃຫ້ໄໝມັນ ຫຼັງຈາກນັ້ນເຮົາກໍເອົາເສື້ອ ເອົາອັນໃດກໍໄດ້ເນາະ ມັດເພື່ອບໍ່ໃຫ້ເອົາຄາທີ່ເຮົາໃສ່ນັ້ນອອກໄປນັ້ນ ມັນອອກຄືນມາເນາະ ເພາະວ່າມັນຈະຕິດກັບໄໝ. ມັດໃຫ້ແໜ້ນໆເນາະ. ບໍ່ໃຫ້ຂີ້ເຕົ້າຂ່າອອກມາເວລາທີ່ເຮົາຕົ້ມ. ນັ້ນແຫຼະເນາະ ມັນຈະເປັນລັກສະນະນີ້. ຫຼັງຈາກນັ້ນເຮົາກໍກຽມເອົາຕົ້ມນ້ຳ ເມື່ອເຮົາຕົ້ມນ້ຳຟົດແລ້ວ ອັນນີ້ແມ່ນນ້ຳທີ່ເຮົາຈະຕົ້ມ. ຫຼັງຈາກນັ້ນເຮົາກໍເອົາຄາທີ່ເຮົາກະກຽມໄວ້ນີ້ເນາະ ລົງໄປໃນໝໍ້ຕົ້ມ. ດັງໄຟໃສ່ເນາະ ໃຫ້ມັນລຸກໆ ເພື່ອໃຫ້ເຕົ້າຂ່າມັນອອກໄປ. ຫຼັງຈາກເຕົ້າຂ່າທີ່ເຮົາໃສ່ອອກແລ້ວ ເຮົາກໍດັງໄຟໃສ່ເນາະ ຈະໄດ້ລັກສະນະນີ້. ຫຼັງຈາກນັ້ນເຮົາກໍລໍຖ້າໃຫ້ນ້ຳເຕົ້າຂ່າມັນອອກເນາະ. ນ້ຳເຕົ້າຂ່າ ສີເຕົ້າຂ່າສີດຳໆເນາະ. ອັນນີ້ແມ່ນວິທີຍ້ອມໄໝແບບທຳມະຊາດ ໂດຍບໍ່ໄດ້ໃຊ້ກ່ຽວກັບທາດເຄມີເຂົ້າເນາະ. ໂຕນີ້ເຮົາຈະລໍຖ້າເນາະ ແລ້ວຊ່ວງທີ່ລໍຖ້າເຮົາກໍເອົາເຕົ້າຂ່າທີ່ເຮົາກະກຽມໄວ້ ທີ່ເຫຼືອທີ່ເຮົາໃຊ້ໄປແລ້ວເນາະ ເຮົາກໍໄວ້ ຫຼັງຈາກນັ້ນເຮົາກໍ